ນີ້ຮາວ ມື້ນີ້ພົບກັບຫຼານຊື່ດ້ານເລື່ອງພາສາຈີນ. ຮູ້ບໍ່ວ່າກິນເຂົ້າພາສາຈີນວ່າຈັ່ງໃດ? ມື້ນີ້ໄອດາຊິມາສອນຄຳວ່າກິນເຂົ້າຄື ຊື່ຟານ. ເວົ້າຕາມໄອດາເດີ ຊື່ຟານ. ຊື່ຟານ. ຕໍ່ໄປໄອດາຊິພາຂຽນຊື່ຟານ. ສຳລັບຕອນຕໍ່ໄປ ໄອດາຊິມາສອນຄຳວ່າຫຍັງ ຢ່າລືມຕິດຕາມໃນລາຍການຫຼານຊື່ໄອດາ ແລະ ພາສາຈີນ. ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບຄລິບນີ້ແດ່ເດີ. ບາຍບາຍ.